ບໍ່ ອັນມີຫຼາຍຄົນຢູ່ພີ່ນ້ອງ ເພິ່ນຖາມມາ ເຫັນວ່ານ້ອງນ້ຳວ່າ ແມ່ຂ້ອຍນະເວົ້າພາສາຫວຽດເປັນວ່າຊັ້ນເນາະ ກໍພໍໄດ້ບໍ່? ພໍໄດ້ບໍ່? ເວົ້າໄດ້ຢູ່ເນາະ. ພໍໄດ້ໄປມາແລ້ວ. ຄືເວົ້າເປັນແມ່ ໄປເຮັດແນວໃດຄືເວົ້າເປັນ? ໄປຄ້າໄປຂາຍເລື້ອຍເນາະ ກໍໄດ້ເວົ້າເປັນເນາະ. ໄປຕະຫຼອດກໍເປັນ. ຄືຈະເວົ້າໜໍ່ໄມ້ມື້ນັ້ນແນວໃດເກາະ ໜໍ່ໄມ້ ພາສາຫວຽດ? ມັງ. ມັງ. ມັງເນາະ ຊື້ມັງບໍ່? ມົວ ຫວຽດເອີ້ນລະມົວ ມົວມັງ. ມົວມັງບໍ່ເນາະ? ມົວມັງ ມົວມັງ ຊື້ໜໍ່ໄມ້ ຊື້ໜໍ່ໄມ້ ມົວມັງເນາະ ບໍ່ແມ່ນມົວມືດ ບໍ່ແມ່ນມືດມົວເດີພີ່ນ້ອງເອີຍ ມົວມັງ. ມົວ ມົວມົວ. ມົວມົວມົວ. ມົວມັງ. ແມ່ນ. ຊື້ໜໍ່ໄມ້ເນາະ. ແມ່ນ. ຊື້ໜໍ່ໄມ້ເດີ ມົວມັງ ມົວມັງ. ແຕ່ວ່າຊື້ໜໍ່ໄມ້ຊ່ອຍແດ່ລູກເອີຍ. ມົວມັງ ຍຶບແມະ ແລະຊື້ໜໍ່ໄມ້ຊ່ອຍແມ່. ມົວມັງຍຶບແມະ. ແມ່ນ. ໂອ້ໂຕ ໃສ່ກັນແບບນີ້ເລີຍນີ້ ສະບາຍດີ. ກິນເຂົ້າກັບອີ່ຫຍັງນີ້? ເຂົ້າຜັດ. ເພິ່ນໃສ່ຜ້າຖົງເດ້ມື້ນີ້ພີ່ນ້ອງເອີຍເນາະ ທາງນ້ອງມາຍເພິ່ນໃສ່ຜ້າຖົງກັບເສື້ອບ່າວຈັນ ເຂົ້າກັນຢູ່ເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນຮູດເຂົ້າມາ. ເພິ່ນມີແຫຼະເຂົ້າໃໝ່. ໂອ້. ບໍ່ເບົາມາມື້ໜ້າອີກບໍ່ ຊິທຳແຕ່ຮູດເຂົ້າມາ. ຮະ? ຢູ່ໄຮ່ເຮົາວ່າຕຳໃຫ້ເບົາກິນ. ມີແຕ່ເຂົ້າ ເນາະ ມາມື້ໜ້າຕຳເຂົ້າໃໝ່ໃຫ້ກິນນີ້ເດີ. ມື້ໜ້າ ມື້ໜ້າເນາະ ມື້ນີ້ ຍັງຝົນຕົກ ເນາະ ຝົນຕົກ. ຕົວນີ້ຍ່າງເຂົ້າ ເຂົາຊິເຮັດເຂົ້າສີດຳ. ອີຫຍັງ ເຂົ້າຫຍັງອັນນີ້? ເຂົ້າໃໝ່ຄືກັນ. ໂອ້ ເພິ່ນມາຍ່າງເຂົ້າ ເພິ່ນຍ່າງເຂົ້າອັນວ່າເພິ່ນຮູດມາໃໝ່ເນາະ. ຢ້ານມັນຍັງບໍ່ແຫ້ງແລ້ວ ມາຍ່າງເຂົ້າ. ໂອ້ ຕົກເອົາ. ເອົາ. ຊອບ. ນ້ອງເພິ່ນເປັນມື້ຢຸດເດີພີ່ນ້ອງ ມື້ນີ້ເນາະ. ປົກກະຕິນ້ອງ ປົກກະຕິນີ້ບໍ່ໄດ້ຢູ່ ຫາຍາກ. ຄຳຢາກເຫັນນ້ອງເພິ່ນຢູ່ເຮືອນບໍ່ຍາກ ມາມື້ວັນອາທິດເນາະ ວັນອາທິດງົດ ເປັນວັນພັກຜ່ອນວ່າຊັ້ນຊະ. ເນາະພີ່ນ້ອງ ທາງບ່າວຈັນຕັດພາບມາທາງພີ້ບັດທີນີ້ພີ່ນ້ອງເອີຍ. ໂດຍ ສະບາຍດີເນາະ ສະບາຍດີເດີ. ຫຼັງຈາກທີ່ລ່ຳລໍ ນັ່ງລໍຖ້າທາງບ່າວບຸນເພິ່ນພີ່ນ້ອງເອີຍເນາະ ມາແກ່ເອົານ້ອງໆ ຂອງນ້ອງນ້ຳເພິ່ນແດ່ ແລ້ວກະນ້ອງຂອງນ້ອງມາຍນ້ອງທາຍແດ່ເນາະ ເອົາໄປຊື້ຊຸດນັກຮຽນໃຫ້ຢູ່ຕະຫຼາດບ້ານດົງພຸ້ນແຫຼະວ່າຊັ້ນຊະເນາະ. ທີນີ້ທາງບ່າວຈັນກະຊົນຝົນຖ້າຢູ່ນີ້ເນາະ. ຝົນຕົກດີຂະໜາດພີ່ນ້ອງເອີຍ ສອງສາມມື້ລຽນຕິດແຫຼະ. ໂອ້ໂທ້ ຖະໜົນຫົນທາງປຽກເປ້ຍພີ່ນ້ອງເອີຍ. ຕັດພາບມາທາງພີ້ກະພົບພໍ້ກັບແມ່ຂອງນ້ອງນ້ຳ ເຮືອນງາມເພິ່ນພີ່ນ້ອງເອີຍ ກຳລັງອັນວ່າຊິແປຮູບເນາະ ກຳລັງຊິແປຮູບໜໍ່ໄມ້ ກຳລັງປອກ ກຳລັງໄງ່ກັນຢູ່ນີ້. ພາພີ່ພານ້ອງມາເບິ່ງ ມີແຕ່ໜໍ່ໄມ້ງາມໆ ພີ່ນ້ອງເນາະ. ໜໍ່ໄມ້ຫຍັງອັນນີ້ ອັນວ່າບ່າວອາດຳ? ໜໍ່ໄມ້ໄລ່ ໜໍ່ໄມ້ບົງ. ໂອ້ ປະສົມກັນເນາະ. ໂດຍ. ໜໍ່ໄມ້ໄລ່ ໜໍ່ໄມ້ບົງ. ນີ້ແຫຼະພີ່ນ້ອງເອີຍເນາະ ທາງອ້າຍຂອງນ້ອງນ້ຳເພິ່ນກໍບໍ່ໄດ້ຢູ່ຊື່ໆເນາະ ຊ່ອຍທາງຄອບຄົວເບິດຄູ່ຜູ້ຄົນລາວກໍໄດ້ພີ່ນ້ອງເອີຍ. ກໍເມືອແຕ່ໜໍ່ໄມ້ນີ້ແຫຼະ. ໜໍ່ໄມ້ເຈົ້າບໍ່ເອົາມານີ້? ແມ່ນ. ໄດ້ກະສອບໜຶ່ງມື້ນີ້ ສອງສອບກໍບໍ່ພໍຫັ້ນ. ໂອ້ ຕົວນີ້ຫາມື້ວານນັ້ນ. ນີ້ຫາມື້ນີ້. ໃຊ່ວ່ານ້ອງນ້ຳເພິ່ນຮັບຊື້ແມ່ ແມ່ນບໍ່? ຮັບຊື້ນຳ ຊື້ນຳ ຫານຳ. ແມ່ນ. ເນາະ. ປອກອອກງາມໆ ໄປຊີ້ ແລ້ວກໍໄປຕົ້ມອີກເດ້ນີ້ເນາະ. ໂອ້ ມີແຕ່ໜໍ່ໄມ້ງາມໆ ພີ່ນ້ອງເອີຍເນາະ. ແຕ່ປອກແລ້ວເອົາໄປຂາຍຢູ່ຊາຍແດນພຸ້ນເນາະ. ເຈົ້າບໍ່ແມ່ໄປນະແມ່? ເຫັນນ້ອງນ້ຳບອກວ່າຕູ້ແມ່ໄປວ່າຊັ້ນ. ແຕ່ວ່າຕູ້ພໍ່ໄດ້ໄປຮັບບໍ່? ເຈົ້າໄດ້ໄປຂາຍຜູ້ດຽວບໍ່? ຂາຍຜູ້ດຽວ ພໍ່ໄປສົ່ງ. ລາວໄປສົ່ງໄວ້ແລ້ວ ເຈົ້າຂາຍຜູ້ດຽວ. ໂອ້ ເກັ່ງແທ້ເຈົ້າກໍໄດ້ເນາະ. ເກັ່ງຈຳເປັນແລ້ວລູກເອີຍ. ອັນມີຫຼາຍຄົນຢູ່ແມ່. ຫຼາຍຄົນ. ອັນວ່າບໍ່ ອັນມີຫຼາຍຄົນຢູ່ ພີ່ນ້ອງເພິ່ນຖາມມາ ເຫັນວ່ານ້ອງນ້ຳວ່າ ແມ່ຂ້ອຍນະເວົ້າພາສາຫວຽດເປັນວ່າຊັ້ນເນາະ. ກໍພໍໄດ້ບໍ່? ພໍໄດ້ບໍ່? ເວົ້າໄດ້ຢູ່ເນາະ. ພໍໄດ້ໄປມາແລ້ວ. ຄືເວົ້າເປັນແມ່? ໄປເຮັດແນວໃດຄືເວົ້າເປັນ? ໄປຄ້າໄປຂາຍເລື້ອຍເນາະ ກໍໄດ້ເວົ້າເປັນເນາະ. ໄປຕະຫຼອດກໍເປັນ. ຢ້ານວ່າເຈົ້າມີເຊື້ອມີສາຍເປັນຄົນຫວຽດ ບໍ່ມີບໍ່? ບໍ່. ເນາະ ບໍ່ແມ່ນຊັ້ນເນາະ. ຄິດວ່າລາວຊົງຊິເປັນ ອັນວ່າເຊື້ອສາຍຫວຽດຈັກວ່າຊັ້ນພີ່ນ້ອງ ລາວເວົ້າພາສາຫວຽດເປັນເນາະ. ຄືເຈົ້າເວົ້າໜໍ່ໄມ້ມື້ນັ້ນແນວໃດເກາະ ໜໍ່ໄມ້ພາສາຫວຽດ? ມັງ. ມັງ. ມັງເນາະ. ຊື້ມັງບໍ່? ມົວ. ຫວຽດເອີ້ນວ່າມົວ ມົວມັງ. ມົວມັງບໍ່ເນາະ? ມົວມັງ ມົວມັງ. ຊື້ໜໍ່ໄມ້ ຊື້ໜໍ່ໄມ້. ມົວມັງເນາະ. ບໍ່ແມ່ນມົວມືດ ບໍ່ແມ່ນມືດມົວເດ້ພີ່ນ້ອງເອີຍ ມົວມັງ. ມົວ ມົວ. ມົວ ມົວ ມົວມັງ. ແມ່ນ. ຊື້ໜໍ່ໄມ້ເນາະ. ແມ່ນ. ຊື້ໜໍ່ໄມ້ເດີ ມົວມັງ ມົວມັງ. ວ່າຊື້ໜໍ່ໄມ້ຊ່ອຍແດ່ລູກເອີຍ. ມົວມັງຍຶບແມະ ແລະຊື້ໜໍ່ໄມ້ຊ່ອຍແມ່. ມົວມັງຍຶບແມະ. ແມ່ນ. ມົວມັງຍຶບແມະເນາະ. ແບບວ່າຊື້ໜໍ່ໄມ້ຊ່ອຍແມ່ແດ່ເນາະ. ແມ່ນ. ພາສາບ້ານເຮົາ. ໂອ້ ພີ່ນ້ອງເອີຍ ກະຮຽນພາສາຫວຽດມື້ລະຄຳເດີພີ່ນ້ອງເດີ. ໂອ້ຍ ມົວມັງ ມົວມັງຍຶບແມະ. ແມ່ນ. ມົວມັງຍຶບແມະເນາະ. ດຽວຈື່ໄວ້ເດີພີ່ນ້ອງເດີ. ຂາຍໜໍ່ໄມ້ໄປຂາຍຢູ່ຫວຽດນີ້ ຕ້ອງມົວມັງຍຶບແມະ. ຫຼືວ່າ ຖ້າວ່າອັນຜູ້ຊາຍເດ້ຊະບາດນີ້? ຜູ້ຊາຍລະແອງ ລະອ້າຍ ຄືວ່າ ບໍ່ ຄັນແບບວ່າຊື້ໜໍ່ໄມ້ຊ່ອຍອ້າຍແດ່ຊີ້ນະ. ຊື້ໜໍ່ໄມ້ຊ່ອຍ ຂ້ອຍ ມົວມັງຍຶບແອງແດ່. ຊື້ໜໍ່ໄມ້ຊ່ອຍເອື້ອຍແດ່. ລະຊື້ໜໍ່ໄມ້ຊ່ອຍອ້າຍແດ່ ແອງເດ້. ແອງນີ້ ແອງນີ້ຄືອ້າຍເນາະ. ເອີຍ ມົວມັງເຈົ້າຈິ ມົວຍຶບຈິ. ໂອ້ ຄັນແອມລະນ້ອງ. ຄືວ່າເຂົາເອີ້ນຈິລະເອື້ອຍ. ຄືວ່າເຮົາເອີ້ນເຂົາລະເປັນແມ່ຍິງ ລະຕຶກເອື້ອຍລະເອີ້ນຈິ. ຈິ. ແມ່ນ. ໂອ້ຍ ພາສາບ້ານຈິບ້ານເຮົານີ້ ກຸນນົມເດ້ເນາະ. ຈິ ຈິ ກິນຈິ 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 ກິນນົມ. ໂອ້ ພີ່ນ້ອງເອີຍ ບໍ່ຄືກັນເນາະ ເອົາແຕ່ລະບ້ານເຮົາ. ເອົາມາຮຽນພາສາຫວຽດມື້ລະຄຳ ເອົາສ່ຳນີ້ກ່ອນ ບໍ່ເອົາຫຼາຍເນາະ. ແມ່ນ. ຮຽນຫຼາຍແລ້ວມັນລືມ ພີ່ນ້ອງເອີຍ. ມົວມັງຍຶບແມະ. ພໍສ່ຳນີ້ແຫຼະ ພີ່ນ້ອງເອີຍ. ເນາະ ນີ້ເພິ່ນກຳລັງປອກຢູ່ທາງນີ້ ກະເອື້ອຍເພິ່ນມາປອກຊ່ອຍບໍ່? ແມ່ນ. ມາຊ່ອຍກັນເນາະ. ເຈົ້າເອົາໄປຂາຍ ເຮັດໄດ້ຊິແມ່ ເອົາໄປນີ້ ມັນຈັ່ງເບິດໜໍ່ໄມ້ຫຼາຍໆນີ້. ໃສ່ກະເປົາຮຽນ ຢູ່ວ່າບ່ອນ ບ່ອນຕົວໃດເຮົາຈອດວ່າເຮືອນໃຜ ເຮືອນຫວຽດ ບໍ່ວ່າເຮົາຝາກໄວ້ເດ້. ຝາກໄວ້ ເຂົາບໍ່ເຮັດນັ້ນນີ້ດອກ ເຂົາບໍ່ເອົາດອກ ເຂົາເບິ່ງຊ່ອຍເຮົາ. ດີບໍ່ດີ ບາງເທື່ອເຂົາຖາມຊື້ ເຂົາຂາຍໃຫ້. ແບບວ່າເຮົາ ແບບນັ້ນ ເຮົາຝາກໄປນຳລົດຊີ້ບໍ່? ແມ່ນ. ໂອ້ ໂອ້ ດີ ເດ້ ເນາະ ເນາະ ເນາະ. ໂອ້ ຄືວ່າຝາກໄວ້ ຄືວ່າຮອດບ່ອນໃດເຮົາຢາກຈອດຕະຫຼາດເດ້ ບ່ອນໃດເຮືອນຕົວໃດກໍຢ່າ ຝາກຢູ່ນັ້ນ ຝາກລະ ບາງເທື່ອມີຄົນຢາກຊື້ແລ້ວເຮົາບໍ່ເຫັນ ແລ້ວເຂົາຂາຍໃຫ້. ເອົາໄປປະໄວ້ນຳຮິມທົ່ງຮິມທາງເນາະ. ແມ່ນ. ເຮືອນແບບວ່າຢູ່ໃກ້ທົ່ງໃກ້ທາງ ຝາກໄວ້ ແຕ່ມີລົດເພິ່ນແລ່ນກາຍໄປແລ່ນມາ ຢາກຊື້ກໍຂາຍໃຫ້. ແມ່ນ. ໂອ້ ແບບນັ້ນເນາະ. ໂອ້ ຫວຽດດີເຂົາ ບ້ານໃດເຮົາເປັນນັ້ນເປັນນີ້ເຂົາຊ່ອຍ. ບາງເທື່ອແມ່ ບາງເທື່ອເຂົາສັ່ງກິນເຂົ້າ ບາງເທື່ອເຂົາໃຫ້ເຂົ້າ ຄົນບາງຄົນ. ເນາະ ເພິ່ນກະຈຸນເຈືອຊ່ວຍເຫຼືອກັນຢູ່ຕາມແນວຊາຍແດນເນາະ. ກະຖືວ່າອ້າຍນ້ອງກັນວ່າຊັ້ນຊະ ພີ່ນ້ອງເອີຍ. ກະເອົາຕາມນັ້ນແຫຼະວ່າຊັ້ນຊະເນາະ ພີ່ນ້ອງຫວຽດ. ແບບເຮົາບ້ານນີ້ໄປຫາໄປແມະ ເຫັນເຂົາລົ້ມ ເຂົາບໍ່ໄດ້ ເຮົາຊ່ອຍ ເຂົາໃຫ້ເງິນ 10 20 ພັນ ບໍ່ໄດ້ເອົາ ຢ່າແຫຼະ. ຊ່ອຍກັນເນາະ ຊ່ອຍກັນ ທີ່ເພິ່ນທີ່ໂຕ. ຕອນເຮົາຍັງບໍ່ໄດ້ໂຊ ໄປແກ່ກ້ວຍຢູ່ຫວຽດ ເຮົາລົ້ມສອງສາມເທື່ອ ເຂົາຊ່ອຍ. ເຂົາເອີ້ນ ບັດບໍ່ແພ້ ເຂົາເອີ້ນໝູ່ເຂົາມາຊ່ອຍ. ເອົາຊະພີ່ນ້ອງ ນ້ອງນ້ຳນີ້ຍັງບໍ່ໄດ້ເຄີຍໄປເນາະ. ວ່າຄຳນ້ອງນ້ຳໄປຂາຍເລື້ອຍໆນີ້ກໍຊິໄດ້ອັນ ເວົ້າພາສາຫວຽດຄືແມ່ເປັນເດ້ນີ້ເນາະ. ແມ່ກໍຮູ້ຄືກັນ. ພີ່ນ້ອງ ແມ່ຈຳເປັນແລ້ວ. ແຕ່ກໍພໍໄດ້ຢູ່ເລັກນ້ອຍເນາະແມ່ເນາະ ການຂາຍເນາະ ແຕ່ວ່າເວົ້າໄປຫຼາຍກໍບໍ່ຈັກຄືກັນ ວ່າຊັ້ນຊະ ແຕ່ວ່າພາສາຂາຍນີ້ໄດ້ຢູ່ເນາະ. ແຕ່ໜໍ່ໄມ້ງາມໆເດ້ພີ່ນ້ອງເອີຍເນາະ. ເອົາ ບັດມື້ນະ ບໍ່ຈັນບໍ່ໄດ້ ບັດບໍ່ຈັນເມືອກໍບອກ. ຍ່າງກໍໄດ້ ເອົາໄປເອົາໃຫ້ດອກ. ເອີຍເນາະ ໄດ້ຢູ່ດອກ ໄດ້ຢູ່. ບໍ່ເປັນຫຍັງ ເອົາໄວ້ຂາຍໂລດພີ່ນ້ອງເອີຍເນາະ ຄະແນນຊຸມເຈົ້າຊ່ອຍເຫຼືອຕົວເອງໄດ້ດອກເນາະ. ເຫັນແບບຊີ້ກໍດີໃຈໄດ໋ ຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຊ່ອຍຊຸມເຈົ້ານີ້ກໍຕື່ນຕັນໃຈນຳ ເຫັນຊຸມເຈົ້າມີອາຊີບ. ຂາຍເດືອນລະປາຍ ຍ້ອນຜູ້ໃຫຍ່ໃຈດີຫັ້ນແຫຼະນ້ອງເອີຍ. ຍ້ອນໄດ້ນຳຜູ້ໃຫຍ່ໃຈດີ ແລະນຳຊຸມເຈົ້ານັ້ນແຫຼະ ໄດ້ຍ້ອນຊຸມເຈົ້າ. ມີລົດມີລາງເນາະ. ເອົາ ພີ່ນ້ອງ ບໍ່ໄດ້ ໂອ້ ລາວໄປຂາຍໃສ່ ອັນນີ້ບໍ່ ລົດຕົວນີ້ບໍ່ ອັນເຮົາຊື້ໃຫ້ນະ? ແມ່ນ. ນີ້ພີ່ນ້ອງ ລົດຄ້ຳລົດຄູນຢູ່ເດ້ເນາະ ພາເຮັດພາສ້າງ ພາຫາເງິນຫາຄຳ. ເອົາ ຖືວ່າພໍ່ຜູ້ທີ່ເພິ່ນຊ່ອຍກະ ຖືວ່າຊ່ອຍມາຖືກທາງແລ້ວແຫຼະເນາະ ບໍ່ແມ່ນຊື້ມາຂີ່ຫຼິ້ນຊື່ໆ ຂີ່ຫາເງິນຫາຄຳໄດ້ພີ່ນ້ອງເອີຍ ທາງຄອບຄົວຂອງລາວກໍໄດ້ເນາະ. ເອົາ ມື້ນີ້ທາງນ້ອງນ້ຳເພິ່ນກັບບ່າວບຸນ ໄປຊື້ອຸປະກອນການຮຽນໃຫ້ນ້ອງ ນ້ອງອັນ ນ້ອງຫຍັງເກາະມື້ນະ ນ້ອງຍຸງບໍ່? ບໍ່ແມ່ນ ນ້ອງຍຸນ ນ້ອງຍຸນ ພວງລະເພິ່ນ ຍຸນລະເພິ່ນ. ຍຸນ ຊື່ລູກ ຊື່ຍຸນເນາະ. ນ້ຳ ຍຸນ ດຳ ໂອ້ ຫຼາຍຄົນ ລາວກໍໄປຄົນລະແນວພີ່ນ້ອງເອີຍ. ເອົາເນາະ ໄປເບິ່ງທາງເຮືອນນ້ອງມາຍກ່ອນ ເພິ່ນເຮັດໄປສັງຢູ່ເດ້ພີ່ນ້ອງເອີຍເນາະ. ເຫັນລົດບໍ່ຊຽງຈອດຢູ່ຫັ້ນຢູ່ ຄືວ່າສະໝ້ອຍສະໝີຢູ່. ຈັ່ງຊັ້ນໄປກ່ອນເດີສະແມ່ເດີ. ໂດຍ ສະບາຍດີເນາະ. ເອົາ ປອກໜໍ່ໄມ້ຂາຍຊະພີ່ນ້ອງເອີຍເນາະ. ດຽວມາດິນມາແອ່ນນຳ ຝົນຕົກໄປໃສບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ ຊິເຂົ້າຕາມໝູ່ບົງໝູ່ບ້ານກໍເຂົ້າບໍ່ໄດ້. ໂອ້ ເອົາເບິ່ງພີ່ນ້ອງເອີຍເນາະ ມັນຝົນຕົກນີ້ ນ້ຳລົ້ນແອ່ງລົ້ນຄັນ. ເຮັດຈັ່ງໃດລະບາດນີ້ເນາະ. ໄປຊະພີ່ນ້ອງເອີຍ ດຽວໄປທັກທາຍເຮືອນນ້ອງມາຍກ່ອນ ບໍ່ໄດ້ເຫັນເຂົ້າມາຢ້ຽມນ້ອງເພິ່ນແຕ່ດົນແລ້ວເນາະ. ໄປ ພີ່ນ້ອງ ອໍ ໂຕ ຕັດພາບມາບັດທີນີ້ ໂອ້ ບໍ່ໄດ້ເຂົ້າມາຢ້ຽມນ້ອງເພິ່ນສອງສາມມື້ ເທພື້ນຮຽບຮ້ອຍພີ່ນ້ອງເອີຍ. ໂອ້ ເນາະ ແຕ່ວ່າລາວບໍ່ໄດ້ເອົາອອກໄກເນາະ ລາວເທພໍດີຊ່ຳເສົາເຮືອນລາວ. ໂອ້ ກະສະອາດສະອ້າງບາດນີ້ພີ່ນ້ອງເອີຍເນາະ. ດີໃຈນຳເພິ່ນ ດີໃຈນຳເພິ່ນ. ມີຜູ້ໃຈດີເພິ່ນຊ່ອຍປຸງຊ່ອຍປູນມາ ລາວເຮັດເອງລາວໄດ໋ນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ. ສະອາດສະອ້າງ ນັ່ງຕະລຸ່ມຕະລ່າງເນາະ. ຄືສະໝ້ອຍສະໝີແທ້ເນາະ ເພິ່ນໄປທາງໃດເບິດເດ້ນີ້. ເຮີ້ຍ ເອົ້າ ຢູ່ພຸ້ນບໍ່ຊະພີ່ນ້ອງເອີຍເນາະ. ປ້າ ຄົນຟືນຄົນໄຟກຸລຸກກຸກກົ້ວຢູ່. ໂອ້ຍ ຕາຍ ຝົນຕົກນັ່ງຜິງໄຟບໍ່? ເບິ່ງ ເບິ່ງ ເບິ່ງເນາະ ເບິ່ງກ່ອນ ເບິ່ງກ່ອນ. ໃສ່ ອາ ໂທ້ ໃສ່ກັນແບບນີ້ເລີຍນີ້. ສະບາຍດີ. ກິນເຂົ້າກັບອີ່ຫຍັງນີ້? ເຂົ້າໄທ. ເພິ່ນໃສ່ຜ້າຖົງເດ້ມື້ນີ້ພີ່ນ້ອງເອີຍເນາະ. ທາງນ້ອງມາຍເພິ່ນໃສ່ຜ້າຖົງກັບເສື້ອບ່າວຈັນ ເຂົ້າກັນຢູ່ເດ້ພີ່ນ້ອງເອີຍເນາະ. ເອົາເບິ່ງຂຶ້ນເທິງກ່ອນ ຂ້ອຍ ຝົນຕົກ. ເອີຍ ໃສ່ ອ້າວ ບ່າວຊຽງເພິ່ນກະນັ່ງຜິງໄຟນຳກັນບໍ່? ນັ່ງເນາະ ເພິ່ນຈີ່ເຂົ້າ. ໂອ້ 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 ຈີ່ເຂົ້າແບບມິຕິໃໝ່. ໃຫ້ລະບ່າວ ລະບ່າວບໍ່ໄດ້ຈີ່. ເຮັດດີໄດ້ນະ ຈີ່ເຂົ້າຊົງເຄື່ອງ. ເບິ່ງ ຈີ່ນຳໄຫ້ນຳ ຈີ່ນຳໄຫ້ນຳ. ນ້ຳຕາໄຫຼ. ເອົ້າ ເປັນຫຍັງຄືວ່າຈັ່ງຊັ້ນ? ແສບຕາ. ມັນຄວັນໄຟບໍ່? ໄຟເດ້ ໄຟກະຕາແລງໄປແລ້ວເຕີບ. ໂອ້ຍເນາະ ເອົາ ມືດ ຢາກມືດແດ່ພີ່ນ້ອງ ບາດນີ້ເຮັດຈັ່ງໃດເດ້ເນາະ ແສງມັນສະທ້ອນແສງແດ່ໜ້ອຍໜຶ່ງເນາະ. ມືດ. ເອົາ ໄຕ້ແພັດແຍ່ຕາເພິ່ນກ່ອນບາດນີ້ພີ່ນ້ອງເອີຍ ທາງນ້ອງ ອັນນີ້ ໃສ ເມນູຫຍັງອັນນັ້ນ? ໂທ້ ເພິ່ນເຮັດກິນ ນ້ອງໄມ້ເນາະ. ບໍ່ໄດ້ໄປຫາໜໍ່ໄມ້ຂາຍບໍ່ລູກມື້ນີ້? ບໍ່ໄປ ບໍ່ໄດ້ໄປ ມື້ນີ້ວັນທິດ. ໂອ້ ເພິ່ນລວມມື້ນີ້ເນາະ. ໂດຍ ມື້ອື່ນກ່ອນວ່າ ບ່າວຄອງວ່າຊິເມືອໄປຫາໜໍ່ໄມ້. ອ້າຍວ່າຊິເມືອມື້ອື່ນເນາະ. ແມ່ຊິພາໃຫ້ໜໍ່ໄມ້. ໂອ້ຍ ຊິຫາເມືອຕ້ອນອີກແຫຼະເນາະ. ໂອ້ຍ ຫາຂາຍໂລດກໍໄດ້ລູກເອີຍ. ບໍ່ ບໍ່ເປັນຫຍັງດອກ. ເຮົາເກງໃຈແຫຼະ. ວ່າໃຫ້ມີແຕ່ໜໍ່ໄມ້ ບໍ່ມີຜັກ. ຈອກໄປ ເນາະ ຄວັນໄຟ. ມາພີ້ລູກ ມາພີ້ ມານັ່ງຮຽງເອື້ອຍທາງນີ້ ມັນຢາກມືດເດ້ເນາະ. ໄປພຸ້ນກ່ອນເດີ. ໂອເຄ ໂອເຄ. ໂທ້ ສຽງຝົນປະລັອກປອກແປກນີ້ເດີພີ່ນ້ອງ ມື້ນີ້ເນາະ. ເຮືອນຄົວລາວກໍແໜ້ນໜາ ບໍ່ຮົ່ວບໍ່ຫຍັງເນາະ. ນອນຢູ່ນີ້ກໍໄດ້ເດ້ນີ້ເນາະ. ຍາມໜາວ ຍາມໜາວນີ້ມາຫາກັນນອນຢູ່ນີ້ແຫຼະ ຜິງໄຟເນາະ. ນອນຢູ່ນີ້ ນອນບັດນີ້ເລີຍ. ຢ່າຕື່ມ ບໍ່ໝົດຜົມ. ມັນໄຟລວກ. ໃສພໍ່ແມ່ເຈົ້າໄປໃສຄືສະໝ້ອຍຢູ່ລູກ? ມາພໍ່ຂ້ອຍໄປຢ້ຽມ ຢ້ຽມປ້າເຮົາ. ໂອ້ ປ້າເພິ່ນ ປ້າເພິ່ນເປັນຫຍັງ? ເປັນໄຂ້ຢູ່ບ້ານ. ອໍ ໄປສົ່ງເຂົ້າ ໄປສົ່ງເຂົ້າ ເຂົ້າມ້ຽນຢູ່ເຮືອນເຮົານີ້. ອໍ ໄປກັບແມ່ກັບພໍ່ເລີຍ? ບໍ່ ແມ່ຂ້ອຍບໍ່ຮູ້ຄືກັນ ເຂົາໄປ ແມ່ຂ້ອຍກໍໄປ ໄປຄືກັນ. ສະໝ້ອຍ ແມ່ຕູ້ເດ້ ຊິໄປໃສນີ້? ໄປຮ່ວມນະມັດສະການ. ອໍ ເພິ່ນເປີດເພງ ໄປຮ່ວມນະມັດສະການແລ້ວ. ເພິ່ນເປີດເພງຕຶ້ມໆຢູ່ນີ້ເນາະ. ເພິ່ນຮ່ວມນະມັດສະການກ່ອນມື້ນີ້. ໂອ້ ໃສ່ສິ້ນໄດ໋ເພິ່ນມື້ນີ້ພີ່ນ້ອງເອີຍເນາະ. ໃສ່ສິ້ນ ສິ້ນແຕ້ມຢ່າງດີ ລາວເຮັດພີ່ນ້ອງເອີຍ ສິ້ນໄໝຢ່າງດີເນາະ. ງາມໄປອີກແບບໜຶ່ງເນາະ. ໃສ່ເສື້ອລະບ່າວງາມ. ງາມບໍ່? ຈະຊອບແລ່ນດັນແຕ້ວ. ຄ້າງໄປຖືກຫຍັງມາ ຄ້າງເຈົ້າ? ຮະ? ມັນເປັນຕຸ່ມບໍ່? ອໍ ເປັນສິວສາວແລ້ວນະ. ນັ້ນແຫຼະເພິ່ນເອີ້ນສິວສາວເນາະ ຊິເປັນຜູ້ສາວແລ້ວກະເປັນສິວ. ເອົາເນາະ ເພິ່ນຊິເຮັດຫຍັງອັນນີ້ກິນອັນນີ້ພີ່ນ້ອງເອີຍ. ເຂົ້າຈີ່ເຂົ້າ ອັນນີ້ເຂົ້າໃໝ່ບໍ່ນີ້? ໂອ້ ເພິ່ນຮູດເຂົ້າມາ. ນີ້ແຫຼະ ເຂົ້າໃໝ່. ໂອ້ ມາ ບໍ່ເບົາມາ ມຶງມາອີກບໍ່ຈີ ແຕ່ເຮັດເຂົ້າມາ. ຮະ? ຢູ່ໄຮ່ເຮົາວ່າຕຳໃຫ້ເບົາກິນ. ມີແຕ່ເຂົ້າ ເນາະ. ມາມື້ໜ້າຕຳເຂົ້າໃໝ່ໃຫ້ກິນເດີ. ມື້ໜ້າ ມື້ໜ້າເນາະ. ມື້ນີ້ ຍັງຝົນຕົກ ເນາະ ຝົນຕົກ. ຕົວນີ້ຍ່າງເຂົ້າ ກໍຊິເຮັດເຂົ້າສີດຳ. ອີຫຍັງ ສະເຂົ້າຫຍັງອັນນີ້? ເຂົ້າໃໝ່ຄືກັນ. ອໍ ເພິ່ນມາຍ່າງເຂົ້າ ເພິ່ນຍ່າງເຂົ້າ ອັນວ່າເພິ່ນຮູດມາໃໝ່ເນາະ. ຢ້ານມັນຍັງບໍ່ແຫ້ງແຫຼະ ມາຍ່າງເຂົ້າ ມາອູດຄວັນ. ນີ້ແຫຼະ ເຮົາເຮັດບໍ່ໄດ້ກວ້າງປານໃດ. ເນາະ ມັນບໍ່ ໄຮ່ບໍ່ກວ້າງ ບໍ່ຮອດສອບຊ້ຳໄປຈັກຊັ້ນອັນນີ້ເນາະ. ຂໍເຮັດນຳເພິ່ນຊື່ໆ. ເຮົາເຮັດຢູ່ນີ້ຕົວນ້ອຍໆ ເຮັດຢູ່ພູຫັ້ນຫຼາຍກວ່າ. ໂອ້ ພີ່ນ້ອງເອີຍເນາະ ເອົາ ໄປເອົາມາ ໂຈ້ຍຢູ່ ນີ້ ເພິ່ນຈີ່ເຂົ້າເດີພີ່ນ້ອງມື້ນີ້ ເຮັດ ເອົາ ເປົ່າ ເຂົ້ານຳກັນເດີ ມາກິນເຂົ້າຈີ່ ມາກິນຈີ່ເຂົ້ານຳກັນເດີເນາະ. ພີ່ນ້ອງ ເອົາໄປຈີ່ເຂົ້າ ເຂົ້າຈີ່. ໂອ້ ເອົາ ເອົາ ຊອບ ນ້ອງເພິ່ນເປັນມື້ຢຸດເດີພີ່ນ້ອງ ມື້ນີ້ເນາະ. ປົກກະຕິນ້ອງ ໄປຫາໜໍ່ ປົກກະຕິນີ້ບໍ່ໄດ້ຢູ່ ຫາຍາກ. ຄຳຢາກເຫັນນ້ອງເພິ່ນຢູ່ເຮືອນບໍ່ຍາກ ມາມື້ວັນອາທິດເນາະ ວັນອາທິດງົດ ເປັນວັນພັກຜ່ອນວ່າຊັ້ນຊະ. ໂອ້ ຫຍັງບາດນີ້ ຄົນກຸກກຸກກົວ ບໍ່ເຫັນຮອດ ບໍ່ເຫັນ. ຍັງພໍແລ້ວ ນ້ອງສອນລາວຈັ່ງບໍ່ຢາກ ອັນວ່າຈຸໄຟໃສ່ເຮືອນ ອັນວ່າເຮືອນຄົວໃໝ່ລາວ ລາວຢ້ານມັນດຳເນາະ. ມັນຄວັນໄປຊີ້ໄດ໋ນີ້ພີ່ນ້ອງ ມັນອູດເນາະ. ແຕ່ມັນດຳເລີຍ ມັນດຳເລີຍ. ອີກປີໜຶ່ງນີ້ກໍດຳບໍ່ໄດ້ນີ້ ດຳໝົດເລີຍ. ໂອ້ ນີ້ເປັນຍົງກະຍັງລາວພີ່ນ້ອງເອີຍ ຄົບໝົດເລີຍເນາະ. ທາງນີ້ຫັນໜ້າອອກມາທາງນີ້ເປັນໜອງປູໜອງປາເນາະ. ໄຟລາວຮຸ່ງຢູ່ບໍ່ນ້ອງນ້ຳ ກາງຄືນມາ? ໄຟໂຊລາເຊວນະ ຮຸ່ງຢູ່ເນາະ. ຮຸ່ງຢູ່ ພໍໄດ້ຢູ່. ຂໍຊື້ມາໃຫ້ເພິ່ນສອງອັນ. ເອົາ ພີ່ນ້ອງ ໃຫ້ນ້ອງເພິ່ນເຮັດຢູ່ເຮັດກິນຊະເນາະ. ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວບໍ່ນີ້? ຮຽບຮ້ອຍເນາະ ອຸ່ນຊຸຍໆ ພີ່ນ້ອງເອີຍ ເຂົ້າເພິ່ນນີ້. ເຂົ້າຂາວງາມ ອັນນີ້ເຂົ້າອັນຊື້ເອົາອັນນີ້ເນາະ. ຍັງບໍ່ເບິດຢູ່ເນາະ. ເພິ່ນມາມອບໃຫ້ໃໝ່ອີກ. ດີໃຈນຳເນາະ. ເອົ້າ ແບັດກະເບິດລະບາດນີ້ ຊິໄດ້ລ່ຳລາປ້າລຸງໜ້າມືດໆນີ້ແລ້ວສະບາດນີ້ເນາະ. ຈື່ນ້ອງມາຍນ້ອງທາຍໄດ້ຢູ່ບໍ່ປ້າລຸງເອີຍເນາະ ມືດຊ້ຳ. ອ້າຍ ໄໝ້ຄວັນກຸ້ມໆຢູ່ບາດນີ້. ເອົ້າ ໄປປ້າກ່ອນສະລູກໄປເນາະ ຝົນຕົກແລ້ວ. ສະບາຍດີເດີເນາະ. ຂອບໃຈຫຼາຍໆ ມາຢ້ຽມ. ພີ່ນ້ອງເອີຍ ເອົ້າ ເຊັດ. ດີໃຈກັບນ້ອງເພິ່ນ ພີ່ນ້ອງເອີຍເນາະ ມີຄວາມສຸກດີເນາະ ມີບ້ານ ມີອັນວ່າເຮືອນຊານແໜ້ນໜາເນາະ. ໃບປະຕູນີ້ງາມເດ້ພີ່ນ້ອງເອີຍ ເພາະວ່າເປັນເອົາໃບດຽວເລີຍເນາະ ງາມກວ່ານຳເຮືອນບ່າວຈັນອີກ. ເຮືອນບ່າວຈັນນີ້ ໂອ້ຍ ສ່ອງເຫັນຮອດໃນເຮືອນພີ່ນ້ອງເອີຍເນາະ ເພາະວ່າມັນຫ່າງ ອ່າງຢ່າງ ຖືກໄມ້ບໍ່ດີປານໃດ. ອັນນີ້ ໂອ້ຍ ສະບາຍເນາະ ຄັກຫຼາຍ. ເອົ້າ ດີໃຈພີ່ນ້ອງ ຫ້ອງນ້ຳຫ້ອງໃນ ເຮືອນຊານເນາະ ເຮືອນຄົງເຮືອນຄົວ ເທພຸງເທພື້ນຢ່າງດີ. ໂອ້ ພີ່ນ້ອງເອີຍ ເປັນບຸນຂອງນ້ອງເພິ່ນເນາະ. ຫຼາຍຄູ່ຫຼາຍຄົນວ່າ ໂອ້ຍ ນ້ອງອອຍຄືບໍ່ໄດ້ຄືແບບນີ້ເນາະ ວ່າຊັ້ນ ໄດ້ແຕ່ທີ່ບໍ່ ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ກະເວົ້າເຖິງບຸນວາດສະໜາເນາະ ແຂ່ງເຮືອແຂ່ງພາຍ ແຂ່ງກັນໄດ້ ແຂ່ງບຸນວາດສະໜາ ແຂ່ງກັນບໍ່ໄດ້ ວ່າຊັ້ນ ພີ່ນ້ອງເອີຍ ເຮັດຈັ່ງໃດເນາະ. ເອົ້າ ແລ້ວແຕ່ບຸນວາດສະໜາໃຜມັນ. ເອີຍ ພີ່ນ້ອງເອີຍ ທາງບ່າວຈັນກະຂໍໂຕກ່ອນ ພໍ້ກັນອີກຄລິບໜ້າແລ້ວກັນ. ໂອ້ຍ ພີ່ນ້ອງ ນີ້ມຸ້ງນອນຂອງແມ່ຍາຍເພິ່ນບໍ່? ນອນໄດ້ຫະ. ລາວບໍ່ມີໃບປະຕູເນາະ. ໂອ້ ຂຽນຢ່າງດີເລີຍ. ໂອ້ ຊິຫຼັບຊິນອນລາວກໍພັບເປັນຢ່າງດີໄດ້ນີ້ ພີ່ນ້ອງເອີຍເນາະ. ຄັກໆໆ ເອົາ ໄດ້ແລ້ວ ນີ້ກໍໄດ້ ພີ່ນ້ອງເອີຍເນາະ. ມີຕູ້ຂຶ້ນເຮືອນລົງເຮືອນຍາກ ນອນຕະລຸ່ມຕະລ່າງ. ໄປຊັ້ນເນາະ ກະຂໍໂຕລ່ຳລາກ່ອນ ທາງບ່າວຈັນກໍໄດ້. ຄລິບນີ້ພໍ້ກັນໃໝ່ເດີພີ່ນ້ອງ ອີກຄລິບໜ້າ. ຄລິບນີ້ລ່ຳລາພ້ອມກາງສາຍຝົນໂປຍປາຍ. ບໍ່ຄ່ອຍໄດ້ບຸກວຽກບຸກງານເຂົ້າບ້ານປານໃດຊ່ວງນີ້ພີ່ນ້ອງ ເພາະວ່າມັນຝົນຕົກເນາະ. ເຂົ້າຕາມເຮືອນຕາມຊານກ່ອນ ໄປຕີລະເຂດລະເຂດກ່ອນເນາະ. ເອົາ ຮອບໜ້າຮອບໃນພຸ້ນແຫຼະ ຖ້າຝົນມັນຢຸດມັນຢ່ອນ ຈັ່ງຊິບຸກບ້ານທ່າແຮ່. ຕອນນີ້ໄປບໍ່ໄດ້ວ່າຊັ້ນ ນ້ຳຖ້ວມເນາະ. ໂອ້ຍ ພີ່ນ້ອງເອີຍ ຄອບຄົວບ້ານນ້ອງວາດສະໜາກະມີຂ່າວດີຢູ່ ຈັກຊິມີຫຍັງແດ່ເນາະ. ລໍເບິ່ງລໍຊົມກັນພຸ້ນແຫຼະ ມື້ຮອບໜ້າຮອບໃນ ພີ່ນ້ອງ. ມື້ອື່ນກັບບ້ານເດີ ມື້ນີ້ຍັງຢູ່.